ບາຍດີ ສະບາຍດີທຸກຄົນ. ຕອນນີ້ອາລິສາກໍຢູ່ທີ່ພູແດນເມືອງນະທຸກຄົນ ຢູ່ທີ່ຊະນະຄາມ. ໃຜທີ່ບໍ່ເຄີຍເຫັນເນາະ ດຽວມື້ນີ້ອາລິສາຈະພາທຸກຄົນເນາະມາເບິ່ງ. ສຳລັບໃຜທີ່ບໍ່ຮູ້ວ່າຈະໄປທ່ຽວໃສ ຢາກມາເບິ່ງທະເລໝອກຢູ່ລາວເນາະ ຢູ່ລາວກໍມີທະເລໝອກເດີ. ຊ່ວງນີ້ກໍເປັນຊ່ວງຍາມໜາວເນາະທຸກຄົນ ຈະມີແນ່ນອນເນາະ. ນີ້ ອັນນີ້ຄືເປັນຕອນ 7 ໂມງ 7 ໂມງກໍຍັງມີໝອກ ແຕ່ວ່າຕາເວັນກຳລັງຂຶ້ນນີ້ ສວຍແຮງ. ອັນນີ້ມີຄົນບໍ່ວະ? ບໍ່ມີ. ເຮົາຈະພາທຸກຄົນມາເບິ່ງເນາະ. ຄັນໃຜຢາກມານອນເຕັນກໍມາໄດ້ ເພາະວ່າເຂົາເຈົ້າໃຫ້ເຊົ່າຢູ່ນີ້ ມານອນເອົາບັນຍາກາດ. ໂອ້ ສວຍແຮງທຸກຄົນ. ນີ້ ງາມບໍ່? ນີ້ນະທຸກຄົນ ມັນຈະຫ່າງຈາກຕົວເມືອງອອກມາປະມານ 2 ຊົ່ວໂມງ. ເຮົາຂີ່ຈາກຕົວເມືອງ ໃນເມືອງມານີ້ນະ 2 ຊົ່ວໂມງນະທຸກຄົນ. ອັນນີ້ເຂົາເຈົ້າເອີ້ນວ່າພູແດນເມືອງເດີ. ໃຜທີ່ຢາກມາທ່ຽວ ແຕ່ບໍ່ຢາກອອກມາໄກເນາະທຸກຄົນ ກໍມານີ້. ບໍ່ຢາກໄປຮອດໄຊສົມບູນນະ ມານີ້ກໍໄດ້ ເພາະວ່າຢູ່ນີ້ກໍບັນຍາກາດດີຄືກັນເນາະ. ພູຜາອີ່ຫຍັງກໍງາມໆ. ຄັນມາຕັ້ງແຕ່ເຊົ້າຫັ້ນແມ່ນຈະເຫັນໝອກຫຼາຍ. ທີ່ຈິງອະ ເຮົາອອກມາຈາກບ້ານຕັ້ງແຕ່ 3-4 ໂມງແລ້ວທຸກຄົນ ມາຮອດນີ້ກະ 6 ໂມງກວ່າ 6 ໂມງປາຍ. ມັນກໍຈະມີວິວຖ່າຍຮູບໃຫ້ປະມານນີ້. ແລ້ວກະນີ້ເນາະທຸກຄົນ ຈຸດທີ່ເຂົາເຈົ້າມັກຖ່າຍຮູບເປັນ ອີ່ຫຍັງເກາະ ຈຸດເຊັກອິນວ່າຊັ້ນໄປ. ນີ້ ມີທັງລົດໃຫຍ່ ລົດຈັກ ເຂົາເຈົ້າມາຖ່າຍຮູບມາຫຼິ້ນ. ເຂົາເຈົ້າ ລົດຈັກກໍຂີ່ມາໄດ້ເດີທຸກຄົນ ແຕ່ວ່າມັນກໍຈະມີຄວາມແບບພູສູງໜ້ອຍໜຶ່ງເນາະ ແຕ່ກໍຖືວ່າມີຫຼາຍຄັນຢູ່ທີ່ມານີ້. ໄປ ດຽວເຮົາຈະພາທຸກຄົນເນາະ ຂຶ້ນໄປເທິງ. ໄດ້ແລ້ວ. ນີ້ສວຍ. ອັນນີ້ຈະເປັນພູທີ່ເຮົາຂຶ້ນມາ ງາມແຮງ. ໃຜທີ່ມັກແບບວິວແບບພູຜາຊີ້ນະ ຕ້ອງມັກເນາະ ເພາະວ່າແບບມັນງາມແຮງທຸກຄົນ ຂຽວ. ດຽວເຮົາຊິໃຫ້ຕາກ້ອງໄປຢູ່ຫັ້ນເນາະ ແລ້ວກະເຮົາຊິຍ່າງຂຶ້ນ ເພາະວ່າມັນເປັນຈຸດທີ່ເຂົາເຈົ້າມັກຂຶ້ນ. ດຽວເຮົາຊິ ແຕ່ວ່າມຸມນີ້ນະ ໝອກບໍ່ຄ່ອຍຫຼາຍ. ລອງຖ່າຍຮູບເບິ່ງ. ນີ້ເນາະທຸກຄົນ ຮອດແລ້ວພູແດນເມືອງ ໝ່ອງນີ້ ຄັນເຫັນໂຕນີ້ກໍຄືເປັນຈຸດເຊັກອິນ ແລ້ວກະໝ່ອງນີ້ນະ ລະຫວ່າງນີ້ນະ ເຂົາເຈົ້າກໍຈະເປັນແບບເຕັນໃຫ້ນອນ ໃຫ້ພັກ ໃຫ້ເຊົ່າເນາະ. ດຽວເຮົາຈະໄປຖາມລາຍລະອຽດຢູ່ນີ້ໃຫ້ທຸກຄົນເນາະ ໃຜທີ່ຢາກສົງໄສເນາະ ດຽວອາລິສາຈະໄປຖາມໃຫ້ເບິ່ງເລີຍວ່າ ມັນລາຄາເທົ່າໃດ ຕ້ອງໃຊ້ອີ່ຫຍັງແດ່ ເອົາຫຍັງມາໄດ້ແດ່ ແລະ ເອົາຫຍັງມາບໍ່ໄດ້ແດ່ເນາະ. ວ້າ ທຸກຄົນ ບັນຍາກາດໂຄດດີ. ນີ້ ອັນນີ້ຄືທາງເຮົາຂຶ້ນມາ. ນີ້ ມັນຈະເປັນເສັ້ນທາງ ທາງມາຖືວ່າດີ ແລ້ວກະງາມເນາະທຸກຄົນ. ໂອເຄທຸກຄົນ ດຽວເຮົາຈະມາສຳພາດຈາກຄົນທີ່ເຝົ້າຢູ່ນີ້ເນາະວ່າ ມັນມີກົດຫຍັງແດ່ ແລ້ວເຮົາຈະມານີ້ນະ ຕ້ອງແບບມາອີ່ຫຍັງແນວໃດເນາະ ຕ້ອງຕຽມໂຕແນວໃດໄປທຸກຄົນ. ນີ້ ຂ້າງໆນີ້ກໍຈະເປັນ ບໍ່ຮູ້ວ່າເອີ້ນວ່າຫຍັງ ແບບໜ້າຈະເປັນຕູບທີ່ຄົນທີ່ແບບ ເຝົ້າແຖວອັນຂ້າງນີ້ເນາະ ແລ້ວກໍມີນ້ຳມີຫຍັງຂາຍ. ສະບາຍດີ. ໂດຍ ເຮົາຂໍສຳພາດແດ່ ແບບບາງຄົນທີ່ເບິ່ງຄລິບນີ້ເນາະ ຢາກມາ ແຕ່ວ່າບໍ່ຮູ້ມາ ແລ້ວກໍບໍ່ຮູ້ວ່າເຮົາຕ້ອງກຽມຫຍັງມາແດ່ ແລ້ວກໍໃຊ້ງົບເທົ່າໃດຈຶ່ງຈະມານີ້ໄດ້ ທີ່ຈະນອນນີ້ ເອົາສຳລັບຄົນທີ່ຢາກມານອນເຕັນແບບນີ້ນະ ລາຄາເທົ່າໃດ? ຖ້າເຕັນທາງເຮົາກໍ 250,000 ກີບເນາະ ຈະມີເຄື່ອງນອນໃຫ້ເນາະ. ແມ່ນຈຳກັດຄົນບໍ່? ຕ້ອງນອນໄດ້ສອງຄົນເທົ່ານັ້ນເນາະ ເຕັນໜຶ່ງ. ອໍ ເພາະເກີນຂຶ້ນໄປເຕັນເຮົາເຄີຍຫັກແລ້ວມັນ ອໍ ສະແດງວ່າເຄີຍມີຄົນນອນຫຼາຍກວ່າສອງແລ້ວມັນຫັກ. ມັນຫັກ ແມ່ນ. ອໍ ຄັນສົມມຸດວ່າ ອັນ ພວກຂອງກິນອີ່ຫຍັງເດ ເຮົາສາມາດເອົາມາເອງໄດ້ບໍ່? ຂອງກິນເຮົາເອົາມາແຄມປິງນີ້ ເຮົາຕ້ອງມີຕຽມມາແດ່ໜ້ອຍໜຶ່ງເນາະ ເພື່ອມາເພີ່ມເຕີມ ມາເຮັດກິນຢູ່ພີ້ກໍໄດ້ເນາະ. ໂດຍ ແຕ່ເຄື່ອງດື່ມໄດ້ເຮົາມີໃຫ້ບໍລິການ ມີໃຫ້ຄົບເນາະ. ແຕ່ວ່າພວກອາຫານນີ້ຢູ່ນີ້ຈະບໍ່ມີແມ່ນບໍ່? ມີ ແຕ່ວ່າເປັນພວກປີ້ງຍ່າງ ພວກຫຍັງທົ່ວໄປ ພວກກັບແກ້ມ. ອໍ ຫຼືວ່າວັນສຸກເສົາອາທິດ ເຂົາກໍຈະມີຮ້ານເຝີມາແຕ່ວຽງມາຂາຍຢູ່ນີ້. ອໍ ມີມາຂາຍຢູ່ເທິງນີ້ອີກ? ແມ່ນ ຄົນມາແຕ່ວຽງມາຂາຍ. ອໍ ປົກກະຕິຄົນມາຫຼາຍບໍ່? ກໍຄັນວ່າເປັນວັນທຳມະດານີ້ກໍລະດັບ 9 ຫາ 10 ເຕັນເທົ່ານັ້ນ. ກໍຄົນມາທ່ຽວ ຄົນຂຶ້ນລົງໆໄປເລື້ອຍໆໄປ. ໂດຍ ກໍຖືວ່າບໍ່ແພງເດ້ທຸກຄົນ 250,000 ຕົກເງິນບາດກໍປະມານ ຍັງບໍ່ຮອດ 500 ບາດ. ບໍ່ຮອດ 500. ອັນນີ້ຄືລວມສະເພາະຄ່າເຕັນກັບບ່ອນນອນໃຫ້ເນາະ. ຖືວ່າໃຜທີ່ຢາກມາ ແລະອີກກໍລະນີໜຶ່ງກໍ ຖ້າເຈົ້າເອົາເຕັນມາເອງເນາະ ຮັບຜິດຊອບເອົາເອງຈັ່ງຊີ້ ກໍເສຍແຕ່ຄ່າພື້ນທີ່ 150,000 ເນາະ. ອໍ 150,000 ກີບ ແລ້ວກໍແລ້ວໄປເລີຍ ຊອກບ່ອນໃດກໍໄດ້ ຫຼືວ່າຊິຈອງບ່ອນໄປກ່ອນກໍໄດ້ເນາະ. ຈັກບ່ອນກໍໄດ້ວ່າ 150,000? ແມ່ນໆ. ອໍ ສະແດງວ່າມາຫຼາຍຄົນກໍຄື 150,000 ຈ່າຍເທື່ອດຽວເລີຍ? ບໍ່ ຕໍ່ເຕັນໜຶ່ງ. ອໍ ຕໍ່ເຕັນໜຶ່ງ ເຕັນໜຶ່ງເນາະ ເຕັນໜຶ່ງ 150,000. ໂອເຄ ຖືວ່າອັນນີ້ຄືໃຜທີ່ຢາກມານອນນີ້ກໍສາມາດມາໄດ້ເນາະທຸກຄົນ ແຕ່ກະຫ້ອງນ້ຳຫ້ອງໃນມີແມ່ນບໍ່? ມີ ມີ ຫ້ອງນ້ຳເຮົາມີສາມຫ້ອງ ຢູ່ເທິງໜຶ່ງ ຢູ່ລຸ່ມສອງ. ສະແດງວ່າບ່ອນນອນນີ້ມັນມີທັງຢູ່ລຸ່ມກັບຢູ່ເທິງ? ແມ່ນໆ. ອໍ ເຮົາມັກໂຊນໃດເຮົາກໍເລືອກເອົາ ຫຼືເຮົາຈະຈອງໄວ້ ບອກຂ້ອຍມັກໝ່ອງນີ້ເດີ ຂ້ອຍກໍຈອງໄວ້ກ່ອນເດີ ໂທແຈ້ງ. ລຸງນີ້ເປັນເຈົ້າຂອງບ່ອນນີ້ແມ່ນບໍ່? ເປັນເຈົ້າຂອງ. ອໍ ຂ້ອຍກັບອ້າຍຂ້ອຍເປັນເຮັດນຳກັນ ແລ້ວເພິ່ນເປັນເຈົ້າຂອງດິນ ຂ້ອຍເປັນຜູ້ບໍລິຫານຢູ່ນີ້ ເຮັດຢູ່ນີ້ເນາະ. ອໍ ຕັ້ງແຕ່ເປີດມານີ້ໄດ້ຈັກປີລະ? ຫາກໍເປີດປີນີ້ລະ. ແມ່ນບໍ່? ແມ່ນ. ປີນີ້ຖືວ່າມີຄົນຮູ້ຈັກໄວ. ປີກາຍນີ້ມີຄົນມາເຮັດ ແຕ່ວ່າເພິ່ນເຊົາ ເພິ່ນເຮັດ ເພາະວ່າບໍ່ມີຄົນມາ. ແມ່ນ ແລ້ວຄ່ອຍມາເຮັດລອງເບິ່ງ ລອງເບິ່ງປີນີ້ລະ ແບບວ່າມັນກໍຕອບໂຈດຢູ່ ແລ້ວລູກຄ້າເພິ່ນກໍວ່າງາມ ວ່າຊັ້ນ ງາມກໍຕາມໃຈລູກຄ້າ ໃຫ້ລູກຄ້າມາເບິ່ງເອງ ຣີວິວເອງ ຂ້ອຍບໍ່ໂຄສະນາ. ໂອເຄ ເພາະວ່າເຮົາກໍເຫັນຣີວິວຄືກັນ ແລ້ວກໍນຳມາ. ໂດຍ ຂອບໃຈເດີ. ໂອເຄ ນີ້ນະທຸກຄົນ ກໍຊິປະມານນີ້ ໃຜທີ່ຢາກມາເນາະ ອາລິສາກໍຖາມຂໍ້ມູນໃຫ້ແລ້ວ ແຕ່ວ່າບໍ່ຮູ້ວ່າອາລິສາຈະມີໂອກາດແບບໄດ້ມານອນນີ້ບໍ່ ແຕ່ຮູ້ສຶກວ່າບັນຍາກາດດີແຮງຢູ່ນີ້ ມີທະເລໝອກ. ໄປ ດຽວເຮົາຈະພາທຸກຄົນເນາະລົງໄປລຸ່ມ. ນີ້ເນາະທຸກຄົນ ນີ້ຄືບ່ອນກາງເຕັນທາງລຸ່ມ ໂຊນລຸ່ມ ທີ່ອ້າຍເພິ່ນເວົ້າ. ນີ້ ອັນນີ້ກໍຈະເປັນຈຸດໜຶ່ງເນາະ ທີ່ເອົາມາ ເຂົາເຈົ້າຖ່າຍຮູບ ແລ້ວກໍກາງເຕັນ. ຕອນນີ້ໝອກເລີ່ມຂຶ້ນ. ເມື່ອກີ້ຕອນເຮົາມາຮອດ ໝອກບໍ່ໄດ້ຫຼາຍຂະໜາດນີ້ເນາະ ຖືວ່າມັນຂຶ້ນອີກຕອນນີ້ໝອກ. ນີ້ ບາງຄົນເນາະ ຢາກເຫັນບັນຍາກາດແບບນີ້ນະ ຈະຕ້ອງໄປຮອດໄຊສົມບູນ ແຕ່ບໍ່ໄດ້ມາຮອດໄຊສົມບູນເລີຍທຸກຄົນ ເພາະວ່າຢູ່ນີ້ເຂົາເຈົ້າມີແບບນີ້ ຖືວ່າເລີດເດີທຸກຄົນ. ແຕ່ວ່າໄຊສົມບູນກໍຊິງາມໄປອີກແບບໜຶ່ງເນາະ. ອັນນີ້ກໍທາງລົງອີກໂຊນໜຶ່ງ. ງາມແຮງ. ຈະໄດ້ຫງາຍຕົກນີ້ຊະເດີ. ໄດ້ລະຕິ. ດຶງເຂົ້າໃຫ້. ໂອ້ຍ ຢືມໂຕໄດ້ບໍ່ ຖ່າຍອັນນີ້ນະ ໄດ້ບໍ່ໄດ້? ເອົາທາງຫຼັງເນາະ ຢືມໂຕເອົາທາງຫຼັງເນາະ ນີ້ຢືມຜູ້ນີ້ ບໍ່ ຢືມທັງສອງຄົນເລີຍນະ. ໜຶ່ງ ສອງ ເອົາໄວ້ຊິໄດ້ເນາະ. ທຸກຄົນ ຕອນນີ້ເຮົາກໍກຳລັງຊິເດີນທາງໄປທີ່ປາກລາຍຕໍ່ເນາະທຸກຄົນ. ໄວ້ເຈີກັນຄລິບໜ້າເດີທຸກຄົນ ຢູ່ທີ່ປາກລາຍໄຊຍະເນາະທຸກຄົນ ແຂວງໄຊຍະບູລີ. ຄລິບນີ້ກໍຂໍລາໄປກ່ອນກັບພູແດນເມືອງເນາະທຸກຄົນ ງາມຫຼາຍ. ໃຜທີ່ຢາກມາກໍຢ່າລືມມາທ່ຽວກັນຫຼາຍໆເດີທຸກຄົນ ມາທາງຊະນະຄາມເນາະ. ໂອເຄທຸກຄົນ ສຳລັບຄລິບນີ້ອາລິສາຂໍລາໄປກ່ອນເດີ. ໃຜທີ່ມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອາລິສາສາວນ້ອຍວຽງຈັນເດີ. ບາຍບາຍ.